ແກ້ພອດຕິດລົບຕໍ່ທຸກຄົນເນາະ. ໂອ້ ເສຍດາຍເນາະ ກ່ອນໜ້າຫັ້ນເນາະ ຂ້ອຍເທຣດບັນທຶກໜ້າຈໍແລ້ວທຸກຄົນເນາະ. ໂອ້ ວ່າຊິໄດ້ຄລິບງາມໆເນາະ ອະທິບາຍແບບຊັດເຈນເນາະ ກຣາຟຊົງມັນງາມນີ້ເນາະ ຂ້ອຍເຂົ້າມາເທຣດ ສາມາດທີ່ຈະສ້າງກຳໄລໄດ້ແບບ ໂອ້ຍ ວິນລັວໆ ທຸກຄົນເນາະ. ເຫັນບໍ່ເນາະ ປະມານນີ້ເລີຍເນາະ. ອ້າວ ຣີເຟຣຊໜ້າຈໍຊ້ຳ. ໂອເຄ ມາທຸກຄົນເນາະ ມາເບິ່ງເລີຍເນາະ. ຂ້ອຍເລີ່ມໄປອໍເດີລະ 15 ຫຼຽນເນາະ ແຕ່ວ່າເຮົາຈະຄູນເງິນໄດ້ພຽງແຕ່ສາມໄມ້ ພຽງແຕ່ຫ້າໄມ້ທຸກຄົນເນາະ. ຖ້າວ່າເຮົາບໍ່ພາດຮອດຫ້າໄມ້ຕິດເນາະ ເຮົາມີກຳໄລເນາະ ເພາະວ່າຕົ້ນທຶນຂອງເຮົາ 890 ຫຼຽນເນາະ. ຕອນນີ້ນີ້ຂຶ້ນມາຮອດ 1000 ເປະໆເລີຍເນາະ. ກະໄປໄມ້ລະ 15 ຫຼຽນຄູນຂຶ້ນໄປເນາະ 15 30 15 30 70 ເນາະ. ຖ້າວ່າພາດກະໄປ 150 ເນາະ. ຈາກທີ່ຂ້ອຍຕິດລົບໄປ ຫຼັງຈາກທີ່ເປີດມີດຕິ້ງທຸກຄົນ 145 ຫຼຽນ ຕອນນີ້ພອດຂ້ອຍຍັງເຫຼືອ 34 ເນາະ. ປະມານນີ້ເລີຍ ເຫັນບໍ່ເນາະ ປະຫວັດເນາະທຸກຄົນເນາະ ປະມານນີ້ເລີຍເນາະ. ແຕ່ວ່າເສຍດາຍເນາະ ແມັກດັບເນາະ ໂຕທີ່ຂ້ອຍໄດ້ບັນທຶກໜ້າຈໍໄປກ່ອນໜ້ານີ້ກະເລີຍບໍ່ໄດ້ທຸກຄົນເນາະ. ໂອ້ ເສຍດາຍແຮງເນາະ ແຕ່ວ່າຂ້ອຍຈະມາເກັບເອົາເນາະ ຂ້ອຍຈະມາເກັບເອົາກຳໄລ. ທີ່ຈິງແລ້ວເນາະ ກ່ອນໜ້ານີ້ຂ້ອຍວ່າຊິເອົາໃຫ້ເທົ່າທຶນເນາະ ແຕ່ວ່າຂ້ອຍຈະມາແກ້ເນາະ ຕິດລົບ ແລ້ວກະໃຫ້ມັນໄດ້ກຳໄລມາ 100 ຫຼຽນໃນຮອບນີ້ເດີ. ແລ້ວຂ້ອຍຈະໄປອໍເດີລະ 15 ຫຼຽນຄືເກົ່າເນາະ ມາເບິ່ງນຳກັນ. ເພາະວ່າຊ່ວງທີ່ຂ້ອຍເທຣດເນາະ ເປັນຊ່ວງທີ່ກຣາຟມັນງາມທຸກຄົນເນາະ. ຊ່ວງນີ້ເລີຍເນາະ ຊ່ວງນີ້ເລີຍເນາະ ກຣາຟມັນງາມ ມັນນິ່ງເນາະ ມັນບໍ່ສະວິງ ມັນບໍ່ດີດ 1 ວິ 2 ວິເນາະ ເຮັດໃຫ້ຂ້ອຍມີກຳໄລເນາະ. ໂຕທີ່ຂ້ອຍຕິດລົບໄປກໍຍ້ອນວ່າຂ້ອຍຝືນເຂົ້າໄປເທຣດກຣາຟທີ່ມັນສະວິງເນາະ 1 ວິດີດເສຍ 1 ວິດີດເສຍເນາະ. ໂອ້ ຂ້ອຍກໍຍອມເນາະ ກຣາຟຊ່ວງນັ້ນເນາະ ເຮັດໃຫ້ບໍ່ມີກຳໄລ ເຮັດໃຫ້ຕິດລົບໄປເນາະ. ດີແຕ່ພອດບໍ່ແຕກເນາະ ແຕ່ວ່າກໍຍັງກູ້ຄືນມາໄດ້ເນາະ ກໍເລີຍຈະມາເກັບເອົາເນາະ ຕາມແຜນວ່າຈະເກັບເອົາມື້ລະ 100 ເນາະ. ໂຕທີ່ວ່າວາງແຜນໄປເນາະ ໂດຍວ່າວາງແຜນໃນການເດີນເງິນໄປກໍແນ່ນອນເນາະ ຖ້າວ່າເຈີຊ່ວງມັນງາມແດ່ ເຮົາກະຄິດວ່າມັນຈະບໍ່ພາດຫຼາຍໄມ້ ເຮົາກະປັບມາເດີນໄມ້ໃຫຍ່ໄດ້ທຸກຄົນເນາະ. ມາ ຂ້ອຍຈະໄປອໍເດີລະ 15 ຫຼຽນເນາະ ເລີ່ມຕົ້ນ. ຖ້າວ່າເສຍຈະຄູນເງິນເປັນ 30 ຫຼຽນເນາະ ຖ້າວ່າເສຍອີກຈະຄູນເງິນເປັນ 70 ເນາະ. ມາເບິ່ງນຳກັນເນາະ ຫວັງວ່າຮອບນີ້ເນາະ ແມັກຂ້ອຍຈະບໍ່ດັບເນາະ ບໍ່ໄດ້ມີການສຽບສາກໄວ້ຂ້າງແນ່ ຫຼືວ່າມັນອາດຈະຄ້າງເນາະ ບໍ່ໄດ້ຕິເນາະ. ໂອເຄ ມາລຸ້ນເບິ່ງນຳກັນທຸກຄົນເນາະ. ອໍເດີແລກທຸກຄົນເນາະ ສຳລັບການວິເຄາະເດີ ຊ່ວງນີ້ເນາະ ຂ້ອຍກະວິເຄາະຕາມເນັດວອລຸ່ມແດ່ ແລ້ວກະຕາມປະສົບການແດ່ເນາະ. ອໍເດີນີ້ຂໍລອງຊື້ຂຶ້ນໄປ ຂ້ອຍຈະສວນເນັດວອລຸ່ມລອງເບິ່ງເນາະ. ອໍເດີນີ້ຂ້ອຍຈະລອງສວນເນັດວອລຸ່ມຂຶ້ນໄປເນາະ. ເພາະວ່າຫຍັງຈຶ່ງສວນໃນອໍເດີນີ້ເນາະ? ອໍເດີນີ້ເນາະ ເປັນແທ່ງທຽນຂຽວເນາະ ເປັນແທ່ງທຽນຂຽວທີ່ມີແຮງຊື້ເຂົ້າມາຫຼາຍເນາະ ຂຶ້ນໄປແລ້ວກະກາຍແທ່ງທຽນແດງເນາະ ເປັນແທ່ງທຽນກືນກິນ ແລະ ຢູ່ໃນແນວໂນ້ມຂາຂຶ້ນເນາະ. ບໍ່ຮູ້ວ່າມັນຈະສາມາດຂຶ້ນໄປຂຽວອີກໄດ້ບໍ່ທຸກຄົນເນາະ. ກະຕາມປະສົບການແດ່ເນາະ ແຕ່ວ່າເນັດວອລຸ່ມກະຄ່ອນຂ້າງທີ່ຈະໄດ້ຜົນເນາະ. ໂອ້ຍ ອ້າວ ໄປສວນເນັດວອລຸ່ມອໍເດີແລກເສຍ ເສຍຊ້ຳທຸກຄົນເນາະ. ມາ ດຽວຂ້ອຍຈະລອງສວນເດີ ແຕ່ວ່າຂ້ອຍຈະສວນໃຫ້ສຸດເນາະ. ຄວາມໝາຍສວນກໍຄືເນາະ ຖ້າວ່າເສັ້ນມັນຊີ້ຂຶ້ນ ເຮົາຈະຕາມຊື້ ເສັ້ນມັນຊີ້ລົງ ເຮົາຈະຕາມຂາຍ. ຈະລອງສວນເບິ່ງເນັດວອລຸ່ມທຸກຄົນເນາະ ວ່າຈະເປັນຈັ່ງໃດເນາະ. ກ່ອນໜ້ານີ້ຂ້ອຍເທຣດຕາມມັນກະຄ່ອນຂ້າງທີ່ຈະມີກຳໄລເນາະ ແຕ່ວ່າຮອບນີ້ຂ້ອຍຈະລອງເທຣດສວນມັນເນາະ. ໂອເຄ ປັບເງິນເປັນ 30 ເນາະ. ໂອເຄ ອໍເດີນີ້ເນາະ ເສັ້ນມັນຊີ້ຂຶ້ນເນາະ. ໂອເຄ ຂ້ອຍຕາມຊື້ເລີຍ. ທີ່ຈິງມັນຂະໜານເນາະ ທີ່ຈິງມັນຂະໜານເນາະ. ອໍເດີນີ້ກະວິເຄາະຍາກທຸກຄົນເນາະ ວິເຄາະຍາກເລີຍແຫຼະເນາະ ວິເຄາະຍາກ. ມາລຸ້ນເບິ່ງນຳກັນເດີວ່າເຮົາຈະສາມາດສ້າງກຳໄລໄດ້ບໍ່ເນາະ. ຂ້ອຍເທຣດກ່ອນໜ້ານີ້ນີ້ພາດສູງສຸດກະປະມານສີ່ໄມ້ທຸກຄົນເນາະ ສີ່ໄມ້ເນາະ ສີ່ໄມ້. ແຕ່ວ່າໄມ້ທີຫ້າກະວິນເນາະ ມີກຳໄລ. ແຕ່ວ່າຊ່ວງຫຼັງໆມາກະມີແຕ່ພາດໄມ້ໜຶ່ງແລ້ວກະວິນ ພາດໄມ້ໜຶ່ງແລ້ວກະວິນສອງ ພາດໄມ້ໜຶ່ງວິນສອງເນາະ. ອຸ້ຍ ຈັ່ງໃດອໍເດີນີ້ ຂຶ້ນໄດ້ບໍ່? ອຸ້ຍ ທຸກຄົນເນາະ ເຫັນບໍ່? ປ້າ ຄ່ອນຂ້າງທີ່ຈະໄດ້ຜົນເນາະ ສຳລັບເນັດວອລຸ່ມເນາະ. ເອົາຈັ່ງໃດດີບາດນີ້? ໂອເຄ ມາ ຈະວິເຄາະໄປແຕ່ລະອໍເດີເລີຍເນາະທຸກຄົນເນາະ. ມາ ຊິລອງເບິ່ງເນາະ ອໍເດີໃດທີ່ຄິດວ່າເນາະ ມີອັດຕາການຊະນະ ເຮົາກະຈະຈັດເລີຍທຸກຄົນເນາະ. ໂອເຄເນາະ ມາ ອໍເດີນີ້ໄປຢູ່ທີ່ 70 ຫຼຽນທຸກຄົນເນາະ. ອໍເດີນີ້ໄປຢູ່ທີ່ 70 ຫຼຽນເດີ. ອໍເດີນີ້ເນາະ ສີ່ແທ່ງທຽນແດງແບບນີ້ທຸກຄົນເນາະ. ມາ ອໍເດີນີ້ຄ່ອນຂ້າງໝັ້ນໃຈ ຊື້ເລີຍເນາະ ຊື້ເລີຍ ອໍເດີນີ້ເນາະ ຊື້ເລີຍທຸກຄົນເນາະ. ຈັ່ງໃດມັນຕ້ອງພັກໂຕຂຽວໃຫ້ເຮົາໄດ້ເນາະ ອໍເດີນີ້. ມາລໍລຸ້ນເບິ່ງນຳກັນເນາະ ມາລໍລຸ້ນເບິ່ງນຳກັນ. ກະຫຼາຍໃຈຢູ່ທຸກຄົນເນາະ ປ່ຽນໄປປ່ຽນມາຢູ່ເນາະ ແຕ່ວ່າກະມາລຸ້ນເບິ່ງນຳກັນວ່າມັນຈະເປັນຈັ່ງໃດເນາະ ວ່າມັນຈະພັກໂຕຂຽວໃຫ້ເຮົາໄດ້ບໍ່. ເພ ພາະວ່າມັນລົງມາແດງຮອດສີ່ແລ້ວເນາະ. ສ່ວນຫຼາຍມັນລົງມາແດງສີ່ ມັນຕ້ອງພັກໂຕຂຽວທຸກຄົນເນາະ. ຂຶ້ນໄປລູກ ອໍເດີນີ້ ອຸ້ຍ ບໍ່ວ່າຊິລົງມາຫາແດງ ພັກໂຕໄດ້ບໍ່? ພັກໂຕໄດ້ບໍ່? ຂຶ້ນໄປ ຂຶ້ນໄປ ຂຶ້ນໄປອີກ ພັກໂຕ. ໂອເຄ ພັກໂຕອີ່ຫຼີທຸກຄົນເນາະ. ໂອເຄທຸກຄົນເນາະ ກໍລະນີແບບນີ້ກະຕາມປະສົບການທຸກຄົນເນາະ ຕາມປະສົບການຂອງເຮົາແດ່ເນາະ ເຮົາກະໝັ້ນໃຈແດ່ເນາະ ເພາະວ່າມັນລົງມາຮອດແບບນີ້ແລ້ວ ມັນປິດເປັນແທ່ງທຽນເຕັມແບບນີ້ ສ່ວນຫຼາຍມັນຈະພັກໂຕທຸກຄົນເນາະ ມັນຈະພັກໂຕ. ໂອເຄ ມາ ໄປຕໍ່ທຸກຄົນເນາະ ດຽວຈະວິເຄາະແບບເນັ້ນໆແດ່ເນາະ ອໍເດີລະ 15 ຫຼຽນທຸກຄົນເນາະ ເຮົາຈະບໍ່ໄດ້ຕາມເຕັກນິກທີ່ວ່າທຸກໄມ້ເນາະ. ອໍເດີນີ້ຕາມຊື້ເດີ ຕາມຊື້ເນາະ ຕາມຊື້ຂຶ້ນໄປ. ໂອເຄ ເອົ້າ ຄິດວ່າກົດບໍ່ອອກທຸກຄົນເນາະ ແຕ່ວ່າອິນເຕີເນັດຊ້າເນາະ ຟາດກົດອອກໄປ 25 ຫຼຽນເນາະທຸກຄົນເນາະ. ໂອ້ຍ ອໍເດີນີ້ ຂໍໃຫ້ວິນ ຂໍໃຫ້ວິນ ອໍເດີນີ້. ໂອ້ ທຸກຄົນເນາະ ຜິດພາດໄປເນາະ ຄິດວ່າກົດບໍ່ອອກເນາະ ກໍເລີຍກົດຊ້ຳອີກບາດໜຶ່ງເນາະ ແຕ່ວ່າອອກເສີຍທຸກຄົນເນາະ. ມາລຸ້ນມານຳກັນເນາະ ອໍເດີນີ້ ອຸ້ຍເນາະ ເສັ້ນສີສົ້ມກໍເລີ່ມຕັດລົງມາເນາະ ແຕ່ບໍ່ຮູ້ວ່າມັນຈະສະຫຼັບຂຶ້ນໄປຂຽວໄດ້ບໍ່? ລົງມາແດງຍາວແບບນີ້ ສະຫຼັບໄດ້ບໍ່ລູກ? ຂຶ້ນໄປໄດ້ບໍ່? ອຸ້ຍ ນິ່ງເລີຍເນາະ ກາບບໍ່ສະວິງຊ່ວງນີ້ຕາມທີ່ທຸກຄົນເຫັນເລີຍເນາະ. ປາດໂທ້ ຜິດແຜນເນາະ ການເດີນເງິນຂອງເຮົາບາດນີ້ເນາະ ຫຼັງຈາກທີ່ເຮົາໄປ 15 ແຕ່ວ່າອໍເດີນີ້ຟາດໄປ 25 ເລີຍທຸກຄົນເນາະ ຟາດໄປ 25 ເລີຍ. ໂອເຄ ມາ ດຽວຈະໄປ 50 ເລີຍທຸກຄົນເນາະ ເຮົາຈະຄູນແບບທົບເຄິ່ງເລີຍເນາະ ເຮົາຈະຄູນແບບທົບເຄິ່ງເລີຍ ແຕ່ວ່າເຮົາກໍເຊື່ອໝັ້ນເນາະ ເພາະວ່າງົບເຮົາກໍມີຫຼາຍເນາະ ງົບເຮົາ 1000 ເນາະ ວ່າຈະບໍ່ພາດເກີນຫ້າໄມ້ເນາະ. ໂອເຄ ອໍເດີນີ້ສາມແດງ ໂອເຄ ຊື້ເລີຍ ອໍເດີນີ້ຕາມຊື້ເລີຍເນາະ ຕາມຊື້ຂຶ້ນໄປເລີຍເນາະ ສາມແທ່ງທຽນແດງເນາະ ຫ່າງອອກຈາກສອງເສັ້ນຕົວນີ້ເດີເນາະ ມີໂອກາດທີ່ຈະພັກໂຕໄດ້ທຸກຄົນເນາະ ມີໂອກາດທີ່ຈະພັກໂຕໄດ້. ປໍ ອູ້ ກາບເປັນເທຣນຂາລົງທຸກຄົນເນາະ ກາບເປັນເທຣນຂາລົງເນາະ. ມາລຸ້ນເບິ່ງນຳກັນທຸກຄົນເນາະ ເພາະວ່າແຮງຊື້ກະເລີ່ມເຂົ້າມາແຊກແລ້ວເນາະ ໃນກໍລະນີທີ່ມັນລົງມາຕ່ຳຂະໜາດນີ້ທຸກຄົນເນາະ ລົງມາຕ່ຳຂະໜາດນີ້. ອຸ້ຍເນາະ ລົງມາຕໍ່ເສີຍເນາະ. ໂອ້ ໜ້າຈະຂຶ້ນບໍ່ໄດ້ທຸກຄົນເນາະ. ເອົາລະ ບາດນີ້ທຸກຄົນເນາະ ເອົາລະ ອຸ້ຍເນາະ ເຮົາຕາມຊື້ມາໜຶ່ງ ສອງ ສາມໄມ້ເນາະ ບໍ່ວິນເລີຍເນາະ ເພາະວ່າມັນເປັນແດງແບບແດງລົງມາເນາະ. ອຸ້ຍ ສອງໄມ້ທຸກຄົນເນາະ ເຮົາຕາມຊື້ມາສອງໄມ້ເນາະ ສອງໄມ້ເນາະ. ໂອເຄ ມາ ອໍເດີນີ້ຈະໄປ 100 ແລ້ວເດີ ບາດນີ້ເດີທຸກຄົນເດີ ໄປ 100 ເນາະ ເພາະວ່າ 50 ແລ້ວກໍຕ້ອງໄປ 100 ທຸກຄົນເນາະ. ມາ ອໍເດີນີ້ຄ່ອນຂ້າງທີ່ຈະໝັ້ນໃຈເນາະ. ໂອເຄ ຂາຍເລີຍ ອໍເດີນີ້ຂາຍເນາະທຸກຄົນເນາະ ຕາມຂາຍເນາະ ມັນຍັງບໍ່ຈຳເນາະ ມັນຍັງບໍ່ຈຳຖານທີ່ເປັນແນວຮັບເກົ່າທຸກຄົນເນາະ. ເຮົາຕີເສັ້ນຖານທີ່ເປັນແນວຮັບຢູ່ຈຸດນີ້ເນາະ ຢູ່ຈຸດນີ້ເລີຍເນາະ. ໂອເຄ ເອົາປະມານນີ້ເນາະ ແຕ່ວ່າເຮົາກໍຕາມຊື້ມາສອງໄມ້ແລ້ວເນາະ ແຕ່ວ່າອໍເດີນີ້ເຮົາຕັດສິນໃຈທີ່ຈະຂາຍລົງມາເນາະ ເພາະວ່າແຮງຂາຍກະເທລົງມາແນ່ເນາະ ແຮງຂາຍກະເທລົງມາແນ່ເນາະ ແຕ່ບໍ່ຮູ້ວ່າມັນຈະລົງມາໄດ້ບໍ່. ອຸ້ຍ ຄືຂຶ້ນໄປສູງແທ້ລູກ ລົງມາ ລົງມາ ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ ໂອເຄ ປ້າ ທຸກຄົນເນາະ ກະເປັນອໍເດີທີ່ຕາມປະສົບການຄືເວົ້າເນາະ ຕາມປະສົບການຄືເວົ້າເນາະ ເຫັນບໍ່ເນາະ. ໂອ້ ເກືອບທີ່ຈະເສຍ ແຕ່ວ່າວິນທຸກຄົນເນາະ ວິນເນາະ. ດຽວມາເບິ່ງເນາະວ່າພອດເຮົາເປັນຈັ່ງໃດເນາະ ພອດເຮົາເປັນຈັ່ງໃດ. ໂອ້ ບວກມາ 7 ຫຼຽນແລ້ວທຸກຄົນເນາະ ບວກມາ 7 ຫຼຽນແລ້ວເນາະ. ໂອເຄ ດຽວເຮົາຈະໄປຕໍ່ເນາະ ດຽວເຮົາຈະໄປຕໍ່ເອົາກຳໄລ 100 ຫຼຽນເລີຍໃນຮອບນີ້ທຸກຄົນເນາະ. ໂອເຄ ອໍເດີນີ້ຂາຍ ທັນບໍ່? ຂາຍ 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 ຂາຍລົງມາ 15 ຫຼຽນເນາະ. ອໍເດີນີ້ມີຄວາມສ່ຽງເນາະ ອໍເດີນີ້ມີຄວາມສ່ຽງສຸດເນາະ ທີ່ວ່າເຮົາຂາຍລົງມາ. ເພາະວ່າຫຍັງທຸກຄົນເນາະ ຕາມປະສົບການເນາະ ຖ້າວ່າມັນສະຫຼັບມາເນາະ ຂຽວໜຶ່ງ ແລ້ວກະຂຽວໂຕທີສອງເນາະ ມີໂອກາດທີ່ຈະຂຶ້ນໄປອໍເດີນີ້. ຖ້າວ່າບໍ່ຂຶ້ນອໍເດີນີ້ ມັນຈະຂຶ້ນອໍເດີຕໍ່ໄປ. ແຕ່ສ່ວນຫຼາຍອໍເດີນີ້ມັກຂຶ້ນເນາະ ອໍເດີນີ້. ແຕ່ວ່າເປັນຫຍັງຄືຂາຍ? ເຮົາຕາມເນັດວອລຸມເນາະ ເສັ້ນເນັດວອລຸມຊີ້ຂຶ້ນເນາະ ເຮົາເລີຍຕາມຂາຍລົງມາເນາະ. ກາບກໍເລີ່ມບໍ່ງາມລະເນາະ ເລີ່ມບໍ່ງາມລະ ເລີ່ມມີໄສ້ທຽນຍາວໆ ເລີ່ມສະວິງ. ອໍ ເສຍເສຍເນາະ ເລີ່ມສະວິງທຸກຄົນເນາະ 1 ວິເນາະ. ໂອ້ ຂຶ້ນໄປເນາະ ເຮັດໃຫ້ເສຍເນາະ ເຮັດໃຫ້ເສຍໄປເນາະ. ໂອເຄ ບໍ່ເປັນຫຍັງເນາະທຸກຄົນເນາະ ບໍ່ເປັນຫຍັງ. ມາ ຖ້າงั้ນດຽວເຮົາຈະປັບເງິນເນາະ ຄູນເງິນໄປຕໍ່ທຸກຄົນເນາະ ຄູນເງິນໄປຕໍ່. ໂອເຄ ອໍເດີນີ້ໄປຢູ່ທີ່ 30 ຫຼຽນທຸກຄົນເນາະ 15 ແລ້ວກໍ 30 ເນາະ ເກັບເອົາຮອບດຶກເນາະ. ໂອເຄ ອໍເດີນີ້ມາ ຕາມຊື້ເລີຍ ຕາມຊື້ຂຶ້ນໄປ. ອໍເດີນີ້ກະເປັນຫຍັງຄືຊື້ເນາະ ກະຕາມເນັດວອລຸມເດີເນາະ ເສັ້ນເນັດວອລຸມຊີ້ລົງມາເນາະ ເຮົາຕາມຊື້ຂຶ້ນໄປ ເພາະເຫັນວ່າຊ່ວງນີ້ມັນຄ່ອນຂ້າງທີ່ຈະໄດ້ຜົນ ຄ່ອນຂ້າງທີ່ຈະໄດ້ຜົນເນາະ. ມັນສະຫຼັບມາກະຄ່ອນຂ້າງທີ່ຈະງາມເນາະ ຄ່ອນຂ້າງທີ່ຈະໄດ້ຜົນເລີຍເນາະ ເຮົາກໍເລີຍຕາມຊື້ຂຶ້ນໄປທຸກຄົນເນາະ ຕາມຊື້ຂຶ້ນໄປ. ໂອ້ຍ ເອີຍ ຢ່າລົງມາເດ້ລູກ ຍິງໄດ້ບໍ່ເນາະ? ກາບເລີ່ມສະວິງລະ ເລີ່ມຫວັ່ນໆ ທຸກຄົນເນາະ ເພາະວ່າເຮົາເຄີຍເທຣດເສຍໃນຊ່ວງມັນສະວິງເດ້ 1 ວິ 2 ວິເນາະ ເຮັດໃຫ້ເຮົາເສຍເນາະ ເຮົາກໍເລີຍຫວັ່ນໆເນາະ. ໂອເຄ ໂອເຄ ຍັງໄດ້ທຸກຄົນເນາະ ຍັງໄດ້ຢູ່ເນາະ. ໂອເຄ ຖືວ່າເຮົາກະຈະໄປຕໍ່ທຸກຄົນເນາະ ໄປຕໍ່ ອໍເດີລະ 15 ຫຼຽນເນາະ ມາເບິ່ງນຳກັນ. ກະຕ້ອງອາໄສໄລຍະເວລາທຸກຄົນເນາະ ໃນການທີ່ເຮົາເທຣດເສຍໄປເນາະ ກະຢ່າຟ້າວຫົວຮ້ອນ ຢ່າຟ້າວ all in ເນາະ ຢ່າຟ້າວທີ່ຈະໄປເບິດບາດດຽວເນາະ ເຮົາກະຄວນທີ່ຈະຮູ້ຈັກພັກກ່ອນເນາະ. ເທຣດເສຍຮອບນີ້ໄປຈັກຫຼຽນ ເຮົາກະຮູ້ຈັກທີ່ຈະພັກເນາະທຸກຄົນເນາະ. ຖ້າວ່າເທຣດໄປຈົນກວ່າມັນເສຍນີ້ກະຍັງຍາກນະ. ອໍເດີນີ້ຂໍຊື້ເນາະ ແຕ່ວ່າອໍເດີນີ້ ໂອ້ ບໍ່ໝັ້ນໃຈທຸກຄົນ ມັກຂາຍຢູ່ເນາະ ມັກຂາຍ. ແຕ່ສາເຫດທີ່ຊື້ກະຍ້ອນວ່າເນັ້ນໂວລຸ່ມເນາະ ເສັ້ນມັນຊີ້ລົງມາເນາະ. ຄືເປັນຫຍັງເນາະ ມັກຂາຍອໍເດີນີ້ ເຫັນບໍ່ ໂຊນນີ້ເດີ ເສັ້ນສີສົ້ມຕັດລົງມາເນາະ ແລະເສັ້ນໂຕນີ້ເນາະ ມັນພໍດີໄປກັບແທ່ງທຽນໂຕນີ້ເລີຍເນາະ ກໍເລີຍມັກຂາຍ. ແຕ່ວ່າເຮົາຕາມເທັກນິກເນາະ ລອງຕາມເບິ່ງ ແຕ່ວ່າກໍສອງຈິດສອງໃຈເນາະ ເບິ່ງນຳກັນ ມີໂອກາດທີ່ຈະຂຶ້ນໄປໄດ້ບໍ່? ເກັບໄຊ ນິ່ງໄວ້ ນິ່ງໄວ້ ນິ່ງໄວ້. ໂອເຄ ວິນ ຖືວ່າໄດ້ຢູ່ເນາະ. ກາບກະຄ່ອນຂ້າງທີ່ຈະບໍ່ຄ່ອຍສະຫຼັບເນາະ ແຕ່ວ່າອອກຕາມສີກະໄດ້ຢູ່ເນາະ ເນັ້ນໂວລຸ່ມກະຄ່ອນຂ້າງທີ່ຈະໃຊ້ໄດ້ຜົນຢູ່ທຸກຄົນເນາະ ໃຊ້ໄດ້ຜົນຢູ່ເນາະ. ມາຈອບເບິ່ງເນາະ ມາຈອບເບິ່ງ. ໂອເຄ 35 ລະ ຍັງເຫຼືອອີກ 65 ຫຼຽນເນາະ. ມາ ກະເຮົາໄປອໍເດີລະ 15 ຫຼຽນເນາະ ແຕ່ວ່າແນ່ນອນວ່າເຮົາຕ້ອງໄດ້ຄູນໄດ້ພຽງແຕ່ຫ້າໄມ້ເນາະ. ຖ້າວ່າເຮົາພາດຫ້າໄມ້ຄືແຈບເນາະ ຖ້າວ່າເຮົາໄປ 3 ຫຼຽນ ເຮົາຄູນໄດ້ເຈັດໄມ້ເນາະ. ອໍເດີນີ້ຂາຍເນາະ ອໍເດີນີ້ຂາຍ ຂາຍ ຂາຍ. ໃນການຄູນເງິນທຸກຄົນເນາະ ເຮົາຕ້ອງເຂົ້າໃຈວ່າ ຖ້າສົມມຸດວ່າເຮົາມີງົບຫຼາຍເນາະ ເຮົາໄປໄມ້ໃຫຍ່ທຳອິດນີ້ ແນ່ນອນວ່າເຮົາຈະຄູນໄດ້ພຽງແຕ່ສາມໄມ້ ສີ່ໄມ້ ຫ້າໄມ້ເນາະ. ແລະຖ້າວ່າເຮົາໄປໄມ້ນ້ອຍເນາະ ໄປ 1 ຫຼຽນກ່ອນ ເຮົາຈະຄູນໄດ້ຮອດເຈັດແປດໄມ້ເນາະ. ມັນຈະເປັນລັກສະນະແບບນັ້ນ ແຕ່ມັນຈະເຫິງເນາະທຸກຄົນເນາະ ມັນຈະໃຊ້ໄລຍະເວລາເຫິງເນາະ ໃນການປັ້ນຂຶ້ນໄປ. ເຮົາໄປໄມ້ນ້ອຍເນາະ ກາບມັນກໍຜ່ານໄປຫຼາຍຊ່ວງ ເຮົາກໍຝືນເທຣດ ຝືນເທຣດໄປເລື້ອຍໆເນາະ. ອັນນີ້ກໍຕ້ອງໄດ້ອາໄສໄລຍະເວລາເນາະ. ໂອເຄ ວິນມາທຸກຄົນເນາະ ວິນມາສາມອໍເດີຕິດແລ້ວເນາະ. ໃນການໄປໄມ້ໃຫຍ່ນີ້ກໍແນ່ນອນເນາະ ເຮົາຕ້ອງໄປໃນຊ່ວງທີ່ກາບມັນງາມເນາະ ມັນນິ່ງ ມັນບໍ່ສະວິງເນາະ ມັນເຂົ້າກັບເທັກນິກຂອງເຮົາເນາະ. ເຮົາໄປໄມ້ໃຫຍ່ໄດ້ທຸກຄົນເນາະ ແຕ່ວ່າເຮົາກໍບໍ່ໝາຍຄວາມວ່າຈະ all in ໄປເລີຍເນາະ. ຢ່າງໜ້ອຍກໍໃຫ້ໄດ້ຄູນຈັກປະມານຫ້າໄມ້ຊະ ສີ່ໄມ້ ຫ້າໄມ້ຊະເນາະທຸກຄົນເນາະ. ຖ້າວ່າເຮົາບໍ່ພາດຕິດໆກັນຂະໜາດນັ້ນ ເຮົາກໍມີກຳໄລເນາະ. ໂອເຄ 15 ຫຼຽນຄືເກົ່າເນາະ ອໍເດີນີ້. ຂໍຕາມເທັກນິກເນາະ ຂາຍລົງມາເນາະ ຕາມເນັ້ນໂວລຸ່ມເນາະ ເສັ້ນມັນຊີ້ຂຶ້ນເນາະ ເຮົາຂາຍລົງມາ. ໂຊນນີ້ມາເບິ່ງວ່າມັນຈະສະຫຼັບລົງມາແດງໄດ້ບໍ່ເນາະ ອາດຈະເປັນແດງຂຽວ ແລ້ວກໍສະຫຼັບລົງມາເນາະ ຫຼືວ່າມັນຈະຂຶ້ນໄປເປັນເທຣນຂາຂຶ້ນເນາະ ກັບຂຶ້ນໄປເນາະ. ແຕ່ສ່ວນຫຼາຍມັນຈະບໍ່ກັບຂຶ້ນໄປບາດດຽວທຸກຄົນເນາະ ມັນຈະສະຫຼັບກ່ອນເນາະ ມັນຈະໄຊເວກ່ອນ ມັນຈະຂຶ້ນໄປຕໍ່ເນາະ ຫຼືວ່າຈະພັກໂຕແລ້ວຈະຂຶ້ນໄປເລີຍເນາະ. ໂອ້ ມີໂອກາດເນາະທຸກຄົນເນາະ. ໂອ້ຍ ໂຕນີ້ນີ້ລົງມາສະຫຼັບກ່ອນເນາະ ສະຫຼັບຕິລູກ. ເຫັນບໍ່ທຸກຄົນເນາະ ສັງເກດເບິ່ງຍ້ອນຫຼັງທຸກຄົນເນາະ ເຫັນບໍ່ ຖ້າວ່າມັນຂຶ້ນມາເນາະ ແດງໜຶ່ງ ແລ້ວກໍໂຕນີ້ຂຽວເນາະ ມັນກໍສະຫຼັບລົງມາແດງອີກເນາະ. ສັງເກດເບິ່ງຍ້ອນຫຼັງເລີຍທຸກຄົນເນາະ. ວິນມາສີ່ອໍເດີຕິດຕໍ່ກັນແລ້ວທຸກຄົນເນາະ. ມາ ອໍເດີນີ້ 15 ຫຼຽນເນາະ. ໂອ້ ຖ້າວ່າເຮົາວິນອີກໄມ້ໜຶ່ງ ເຮົາຈະໄດ້ເປີດກ່ອງຂອງຂວັນເນາະ. ມາ ອໍເດີນີ້ວິເຄາະດີໆ ເພື່ອທີ່ຈະໄດ້ເປີດກ່ອງຂອງຂວັນເນາະ ຫ້າອໍເດີຕິດຕໍ່ກັນ. ໂອເຄ ອໍເດີນີ້ເນາະ ຖ້າວ່າມັນເປັນແບບນີ້ນະ ໂອເຄ ຕາມຊື້ເລີຍ ຊື້ເລີຍ. ກົດຕອນປະມານ 1 ວິທຸກຄົນເນາະ. ອໍເດີນີ້ນີ້ ເນັ້ນໂວລຸ່ມກະງໍຂຶ້ນເນາະ ເນັ້ນໂວລຸ່ມງໍຂຶ້ນເນາະ. ແຕ່ວ່າເປັນຫຍັງຄືຊື້ທຸກຄົນເນາະ ກະສ່ຽງຢູ່ ອໍເດີນີ້ເນາະ. ປົກກະຕິແລ້ວຖ້າວ່າມັນເປັນເທຣນຂາຂຶ້ນເນາະ ເປັນເທຣນຂາຂຶ້ນແລະສອງແດງເນາະ ຕິດກັນ ມັນຈະຂຶ້ນໄປຂຽວຕໍ່ເນາະ. ຂຶ້ນໄປໄດ້ບໍ່ລູກ? ຕາມປະສົບການທຸກຄົນເນາະ ຕາມປະສົບການເດີ ອໍເດີນີ້ ມາລຸ້ນເບິ່ງນຳກັນເນາະ. ຂຽວກ່ອນລູກ. ເອີຍ ໂອ້ຍ ອໍເດີນີ້ຂຶ້ນໄດ້ບໍ່? ໂອ້ຍ ທຸກຄົນເນາະ ເສຍດາຍ ເຮົາບໍ່ຕາມເນັ້ນໂວລຸ່ມເນາະ. ໂອ້ຍ ເນັ້ນໂວລຸ່ມກໍງໍຂຶ້ນໜ້ອຍໜຶ່ງເນາະ ແທນທີ່ຈະກົດຂາຍ. ໂອ້ຍ ບໍ່ໄດ້ ເສຍດາຍທຸກຄົນເນາະ ບໍ່ໄດ້ເປີດກ່ອງຂອງຂວັນຊ້ຳເນາະ. ໂອ້ຍ ເສຍດາຍ ເສຍດາຍ. ກະບໍ່ເປັນຫຍັງເນາະ ຢ່າງໜ້ອຍເຮົາກໍມີກຳໄລທຸກຄົນເນາະ ເຮົາກໍມີກຳໄລຢູ່ເນາະ. ໂອເຄ ມາ ເຮົາຈະປັບເງິນໄປຕໍ່ ປັບເງິນໄປຕໍ່. ໂອເຄ ອໍເດີນີ້ໄປຢູ່ທີ່ 30 ຫຼຽນທຸກຄົນເນາະ 30 USDT ເນາະ. ມາ ອໍເດີນີ້ຕາມເນັ້ນໂວລຸ່ມຂາຍ ມາ ເສັ້ນເນັ້ນໂວລຸ່ມຊີ້ຂຶ້ນເນາະ ຊັດເຈນເລີຍ ເຮົາຂາຍ. ກະມາເບິ່ງນຳກັນທຸກຄົນເນາະ ກະບໍ່ໄດ້ໝາຍຄວາມວ່າມັນຈະວິນທຸກໆໄມ້ເນາະ ວິນລັວໆເນາະ. ມັນກະມີບາງຊ່ວງນີ້ກະພາດແດ່ເນາະ ບາງຊ່ວງມັນກະວິນແດ່ເນາະ ບາງຊ່ວງກໍມີອັດຕາການຊະນະສູງເນາະ. ຄືຊ່ວງນີ້ຍອມຮັບວ່າວິນມາຫຼາຍໄມ້ກໍຍ້ອນມັນເດ້ນີ້ເນາະ ເຮົາຕາມເນັ້ນວອລຸມມາກໍຄ່ອນຂ້າງທີ່ຈະໄດ້ຜົນເລີຍທຸກຄົນເນາະ. ຊ່ວງທີ່ກາບມັນບໍ່ສະວິງເນາະ ກາບມັນນິ່ງເນາະ ໂອ້ ໃຜກະເທຣດມີກຳໄລທຸກຄົນເນາະ ແຕ່ຫຼັກໆເຮົາຜິດພາດເນາະ ເຮົາຝືນເຂົ້າໄປເທຣດໃນຊ່ວງກາບທີ່ມັນບໍ່ງາມທຸກຄົນເນາະ. ໂອ້ຍ ທຸກຄົນເນາະ ຖ້າວ່າເຮົາຕາມເນັ້ນວອລຸມ ອໍເດີກ່ອນໜ້ານີ້ກໍວິນເນາະ ອໍເດີນີ້ກໍວິນເນາະ ໂອ້ຍ ເສຍດາຍທຸກຄົນເນາະ. ມາເບິ່ງກຳໄລເທົ່າໃດລະ? ໂອ້ 77 ລະທຸກຄົນເນາະ. ປ້າ ອັດຕາການຊະນະໂຄດສູງເລີຍເນາະ ຮອບເດິກນີ້ເນາະ ກາບຮອບເດິກທຸກຄົນເນາະ ກາບຄ່ອນຂ້າງທີ່ຈະນິ່ງເນາະ. ໂອເຄ ມາ ອໍເດີນີ້ປັບເງິນໄປຢູ່ທີ່ 15 ຫຼຽນຄືເກົ່າເນາະ. ໂອເຄ ໂອ້ ເນັ້ນວອລຸມບໍ່ງາມ. ໂອເຄ ຖ້າວ່າຊັດເຈນແບບນີ້ໃຄແດ່ ຂາຍ. ອໍເດີນີ້ກະຄ່ອນຂ້າງທີ່ຈະບໍ່ງາມເນາະ ກະດີດຂຶ້ນດີດລົງ ດີດຂຶ້ນດີດລົງຢູ່ເນາະ ກະບໍ່ຮູ້ວ່າມັນຈະໄປໃນທິດທາງໃດ ແຕ່ວ່າຊ່ວງນີ້ບິດຄອຍກະເປັນເທຣນຂາລົງແດ່ເນາະ. ລາຄາບິດຄອຍຢູ່ທີ່ 81,000 ທຸກຄົນ 81,000 81,600 ເນາະ. ກະໃຜທີ່ຢາກຊື້ບິດຄອຍກະລອງໄປສຶກສາເບິ່ງເນາະ. ສຳລັບຂ້ອຍເອງກະຊື້ຢູ່ໃນ Binance ທຸກຄົນເນາະ ຢູ່ໃນ Bitget ນີ້ກະມີເນາະ ບ່ອນໃຫ້ຊື້ ແຕ່ວ່າໄປຊື້ເກັບໄວ້ຢູ່ໃນ Binance ທຸກຄົນເນາະ. ໂອ້ ອໍເດີນີ້ເຫັນບໍ່ເນາະ ຕາມທີ່ມັນສະວິງເລີຍເນາະ ບໍ່ຄ່ອຍງາມເນາະ. ໂອເຄ ເລີ່ມດີດແຮງລະທຸກຄົນເນາະ ເລີ່ມຫວັ່ນໆເນາະ ເລີ່ມຫວັ່ນໆເນາະ ຢ້ານບໍ່ໄດ້ຕາມເປົ້າເນາະ. ໂອເຄ ມາ ແຕ່ວ່າເຮົາກໍຈະໄປຕໍ່ເນາະ ຈະໄປຕໍ່ທຸກຄົນເນາະ. ໂອເຄ ອໍເດີນີ້ 15 ຫຼຽນ. ໂອເຄ ອໍເດີນີ້ 30 ຫຼຽນເນາະ. ໂອ້ ເລີ່ມດີດແຮງແລ້ວເດ້ບາດນີ້ໄດ໋ທຸກຄົນເນາະ ເລີ່ມອັນຕະລາຍແລ້ວໄດ໋. ໂອ້ຍ ເນັ້ນວອລຸມ 4 ລົງເນາະ ເນັ້ນວອລຸມ 4 ລົງ. ໂອເຄ ຖ້າงั้ນກໍຕາມຊື້ເນາະ ຕາມຊື້ຂຶ້ນໄປທຸກຄົນເນາະ ອໍເດີນີ້ຕາມຊື້ຂຶ້ນໄປ. ແຕ່ກະສ່ຽງຢູ່ເນາະ ເພາະວ່າມັນເກີດມາສາມແທ່ງຂຽວເນາະ ບໍ່ຮູ້ວ່າມັນຈະກໍ່ໂຕຂຶ້ນໄປສີ່ ຂຶ້ນໄປຫ້າແທ່ງຂຽວໄດ້ບໍ່ເນາະທຸກຄົນເນາະ. ດຽວເຮົາມາລຸ້ນເບິ່ງນຳກັນເນາະ ສຳລັບອໍເດີນີ້ເນາະ. ອຸ້ຍ ຢ້ານມັນພັກໂຕກໍພໍປານນັ້ນທຸກຄົນເນາະ ສ່ວນຫຼາຍສາມຂຽວມັນຈະລົງແດງໜຶ່ງ. ໂອເຄ ທະລຸຂຶ້ນໄປງາມຫຼາຍລູກ. ອຸ້ຍ ເອີຍ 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 ສະວິງແທ້. ໂອ້ຍ ລົງມາອີກເສີຍ. ໂອ້ຍເນາະ ກັບຂຶ້ນໄປ. ໂອ້ ທຸກຄົນເນາະ ໂອ້ ເທຂາຍລົງມາໄດ້ເສີຍເນາະ ອໍເດີນີ້. ໂອເຄ ທຸກຄົນເນາະ ເລີ່ມພາດໄປສອງໄມ້ລະ ເລີ່ມດີດແຮງເນາະ. ອຸ້ຍ ປາດໂທ້ ຊິໄປຕໍ່ຢູ່ບໍ່ວະ? ເລີ່ມດີດແຮງທຸກຄົນເນາະ. ເຈີກາບບໍ່ງາມ ເຮົາກໍບໍ່ຈຳເປັນຕ້ອງຝືນເນາະ ຖ້າວ່າເປັນໄປໄດ້ ບໍ່ຈຳເປັນຕ້ອງຝືນເທຣດເນາະ. ໂອເຄ ມາ ເຮົາຈະໄປຕໍ່ຊະ ຢ່າງໜ້ອຍເຮົາກໍໄດ້ກຳໄລຢູ່ເນາະ. ໂອເຄ ອໍເດີນີ້ ມາຊື້ ອໍເດີນີ້ຕາມຊື້ເລີຍ. ອຸ້ຍ ແຮງຂາຍກໍເທລົງມາຫຼາຍແທ້. ມາລຸ້ນນຳກັນເນາະ ຕາມເນັ້ນວອລຸມເນາະ ເສັ້ນເນັ້ນວອລຸມຊີ້ລົງມາ ເຮົາຕາມຊື້ຂຶ້ນໄປເລີຍເນາະ. ລົງມາແດງຍາວ ມັນຕ້ອງສະຫຼັບຂຶ້ນໄປໄດ້ ໄຊເວກ່ອນຊ່ວງນີ້ ກັບຂຶ້ນໄປໄດ້ທຸກຄົນເນາະ. ກັບຊ່ວງນີ້ເນາະ ມັນມີແຮງຊື້ແຮງຂາຍເນາະ ເຂົ້າມາແຊກຫຼາຍທຸກຄົນເນາະ ມັນເຮັດໃຫ້ມີການເຄື່ອນທີ່ເນາະ ເພາະວ່າທົ່ວໂລກທຸກຄົນເນາະ ຄົນຊື້ຄົນຂາຍນີ້ມັນກໍມີເນາະ ບາງຄົນກໍເທຊື້ ບາງຄົນກໍເທຂາຍເນາະ ເຮັດໃຫ້ກຣາຟເນາະ ແທ່ງທຽນນີ້ມັນດີດຂຶ້ນດີດລົງແຮງທຸກຄົນເນາະ. ອັນນີ້ຕາມຄວາມເຂົ້າໃຈເນາະ. ອຸ້ຍ ຄ່ອນຂ້າງທີ່ຈະດີດແຮງຢູ່ໄດ໋ເນາະ. ໂອ້ ເທົ່າໃດລະກຳໄລ? ໂອ້ 98 ເນາະ 98 ຫຼຽນແລ້ວທຸກຄົນເນາະ 98.5 ຫຼຽນແລ້ວເນາະ. ມາ ຂໍອີກໄມ້ໜຶ່ງທຸກຄົນເນາະ ຖ້າວ່າໄດ້ໄມ້ໜຶ່ງເນາະ ເຮົາຈະໄດ້ຕາມເປົ້າເນາະ ເກີນເປົ້າອີກແຫຼະມື້ນີ້ເນາະ. ກະມາລຸ້ນມານຳກັນເນາະ ດີທີ່ເຮົາບໍ່ຕິດລົບໄປເນາະ. ໂອເຄ ມາ ອໍເດີນີ້ຂ້ອຍຈະຕາມຊື້ເລີຍ ຕາມຊື້ເລີຍເນາະ ເພາະວ່າແທ່ງທຽນແດງລົງມາຍາວທຸກຄົນເນາະ. ມາເບິ່ງນຳກັນເດີ ຖ້າວ່າມັນສະຫຼັບເນາະ ມັນສະຫຼັບຂຶ້ນໄປໃຫ້ເຮົາມື້ນີ້ເນາະ ເຮົາກະຈະໄດ້ເກີນເປົ້າເລີຍເນາະ ຈະໄດ້ເກີນເປົ້າເລີຍທຸກຄົນເນາະ. ມາລໍລຸ້ນເບິ່ງນຳກັນເນາະ ຂຶ້ນໄປງາມໆໃຫ້ເຮົາໄດ້ບໍ່ລູກ ອໍເດີສຸດທ້າຍເດີ. ຖ້າວ່າວິນນີ້ເຮົາຈະໄດ້ຕາມເປົ້າ. ເອີຍ ຢ່າລົງມາ ນິ່ງໄວ້ ນິ່ງໄວ້ເນາະ. ຊ່ວງນີ້ຄ່ອນຂ້າງທີ່ຈະແຮງຊື້ແຮງຂາຍເນາະ ເຂົ້າມາແຊກຄ່ອນຂ້າງທີ່ຈະຫຼາຍເລີຍ. ອຸ້ຍ ລູກ ຈັ່ງໃດ ດີດກັບໄດ້ບໍ່? ກັບໄດ້ບໍ່? ກັບໄດ້ບໍ່? ອຸ້ຍ ນິ່ງເລີຍທຸກຄົນເນາະ ນິ່ງເລີຍເນາະ. ອຸ້ຍ ລູກ ຍັງເຫຼືອອີກບໍ່ຫຼາຍເນາະ. ມາ ຖ້າວ່າວິນອີກອໍເດີໜຶ່ງ ເຮົາຈະໄດ້ຕາມເປົ້າເນາະ ເພາະວ່າເຮົາໄປອໍເດີລະ 15 ຫຼຽນທຸກຄົນເນາະ. ໂອເຄ ມາ ໄປຕໍ່ ປັບເງິນເລີຍ ອໍເດີນີ້ 30 ຫຼຽນເນາະ. ໂອເຄ ມາລໍລຸ້ນເບິ່ງນຳກັນທຸກຄົນເນາະ ມາລໍລຸ້ນເບິ່ງ. ຊ່ວງນີ້ກໍເລີ່ມສະວິງແລ້ວເນາະ. ໂອເຄ ມາ ອໍເດີນີ້ເນາະ ຖ້າວ່າວິນເຮົາຈະໄດ້ຕາມເປົ້າເນາະ. ໂອເຄ ຂາຍເລີຍ ຂາຍໄປ 30 USDT ທຸກຄົນເນາະ ຕາມເນັດວອລຸມເລີຍເນາະ. ຊ່ວງຫຼັງໆມາກໍມີອັດຕາການຊະນະທຸກຄົນເນາະ. ມາ ຖ້າວ່າວິນອໍເດີນີ້ເນາະ ເຮົາຈະໄດ້ຕາມເປົ້າເລີຍມື້ນີ້ເນາະ ອາດຈະໄດ້ເກີນເປົ້າອີກເນາະ. ເພາະວ່າຊ່ວງນີ້ເທຣດຕາມເນັດວອລຸ່ມກໍຄ່ອນຂ້າງທີ່ຈະໄດ້ຜົນທຸກຄົນເນາະ. ເກືອບເນາະ ໂອ້ຍ ເກືອບໄດ້ຫ້າໄມ້ຕິດ ອໍເດີນີ້ເຮົາໄປສວນມັນເນາະ ເຮັດໃຫ້ເສຍໄປ. ແມ່ນນັ້ນນີ້ຫົກໄມ້ຕິດເລີຍທຸກຄົນເນາະ. ໂອ້ຍ ຮອບເດິກນີ້ງາມຫຼາຍເນາະ ສຳລັບເນັດວອລຸ່ມທຸກຄົນເນາະ. ມາ ອໍເດີນີ້ຈັ່ງໃດກໍຕ້ອງວິນໃຫ້ເຮົາໄດ້ລະທຸກຄົນເນາະ ຈັ່ງໃດກໍຕ້ອງວິນໃຫ້ເຮົາໄດ້ລະ. ວິນລູກວິນ ໂອເຄ. ອຸ້ຍ ທຸກຄົນເນາະ ຕາມເປົ້າເລີຍມື້ນີ້ເນາະ. ໂອ້ຍ ໄດ້ຕາມເປົ້າເນາະ ເກີນເປົ້າອີກ ເຫັນບໍ່? ຫຼັງຈາກທີ່ເຮົາຕິດລົບໄປ 145 ຫຼຽນເນາະ ຕອນນີ້ເຮົາສາມາດທີ່ຈະແກ້ພອດຂຶ້ນມາໄດ້ທຸກຄົນເນາະ 192 ຫຼຽນເນາະ. ອຸ້ຍ ນອນຫຼັບຝັນດີແລ້ວມື້ນີ້ເນາະ ເຫັນບໍ່ທຸກຄົນເນາະ. ປະມານນີ້ເລີຍຮອບເດິກເນາະ ເລີ່ມໄປອໍເດີລະ 15 ຫຼຽນເນາະ ແຕ່ວ່າເຮົາຈະຄູນໄດ້ພຽງແຕ່ຫ້າໄມ້ເທົ່ານັ້ນທຸກຄົນເນາະ. ເຮົາຈະຄູນໄດ້ພຽງແຕ່ຫ້າໄມ້ເທົ່ານັ້ນເນາະ. ໂອເຄທຸກຄົນເນາະ ສຳລັບຄລິບນີ້ກໍຢາກຝາກໃຫ້ເນາະ ເປັນບົດຮຽນ ກໍຄື ຖ້າວ່າເຈີກຣາຟທີ່ມັນບໍ່ງາມເນາະ ເຮົາບໍ່ຈຳເປັນຕ້ອງຝືນເຂົ້າມາເທຣດເນາະ ລໍຖ້າຊ່ວງທີ່ມັນງາມເນາະ ຊ່ວງທີ່ມັນໂອເຄ ມັນເຂົ້າກັບເທັກນິກຂອງເຮົາ ເຮົາຈຶ່ງຄ່ອຍເຂົ້າມາເທຣດເນາະ. ກຣາຟມັນ 24 ຊົ່ວໂມງທຸກຄົນເນາະ ເຮົາບໍ່ຈຳເປັນຕ້ອງຝືນເຂົ້າມາເທຣດກໍໄດ້ເນາະ. ຖ້າວ່າເຮົາຝືນເທຣດໃນຊ່ວງມັນບໍ່ງາມ ກໍເຮັດໃຫ້ເຮົາເສຍໄປເນາະ. ສຳລັບຄລິບນີ້ກໍເອົາເປັນບົດຮຽນທຸກຄົນເນາະ ຂ້ອຍເອງກໍໄດ້ກຳໄລຕາມເປົ້າເນາະ. ໂອເຄເນາະ ກໍຢາກຝາກໃຫ້ຕ້ອງໃຈເຢັນທຸກຄົນເນາະ ເວລາເຮົາເທຣດເສຍກໍຢ່າຫົວຮ້ອນທຸກຄົນເນາະ ພະຍາຍາມຄວບຄຸມອາລົມຂອງຕົວເອງໃຫ້ໄດ້ເນາະ ແລະ ພະຍາຍາມເທຣດໃຫ້ມີແຜນການທຸກຄົນເນາະ ມີແຜນການ ມື້ນີ້ເກັບເທົ່າໃດເນາະ ມື້ອື່ນເກັບເທົ່າໃດເນາະ ແຕ່ວ່າເຮົາກໍພະຍາຍາມເນາະ ມີສະຕິໃນການເຂົ້າມາເທຣດທຸກເທື່ອທຸກຄົນເນາະ. ແລ້ວກໍຢ້ຳວ່າທຸກໆການລົງທຶນເນາະ ມັນກໍມີຄວາມສ່ຽງທຸກຄົນເນາະ ຄືການເທຣດຢູ່ໃນໂບຣກເກີຂອງ VATrade ເນາະ ຍອມຮັບວ່າຄວາມສ່ຽງມັນກໍສູງເນາະ. ໃຫ້ທຸກຄົນສຶກສາໃຫ້ດີ ນຳເງິນເຢັນເຂົ້າມາລົງທຶນທຸກຄົນເນາະ. ໂອເຄ ສຳລັບຄລິບນີ້ທຸກຄົນເນາະ ກະເຮັດມາບໍ່ໄດ້ເປັນແນວທາງໃນການຊັກຊວນເຊີນຊວນໃຫ້ທຸກຄົນເຂົ້າມາລົງທຶນຕາມແຕ່ຢ່າງໃດ ແຕ່ວ່າເປັນການເທຣດ ການແຊຄວາມຮູ້ເນາະ ໃຫ້ກັບຄົນທີ່ກຳລັງລົງທຶນ ກຳລັງສຶກສາຢູ່ ແລະ ສຳລັບໃຜທີ່ຢາກເຂົ້າມາສຶກສາຮ່ວມຢູ່ໃນກຸ່ມ ຢູ່ໃນທີມຂອງຂ້ອຍກໍໄດ້ທຸກຄົນເນາະ. ຂ້ອຍກໍຍິນດີຕ້ອນຮັບເນາະ ທີມງານເນາະ ເຂົ້າມາເນາະ ວ່າຈະມີເງື່ອນໄຂຢູ່ເນາະ ທີ່ວ່າຈະເຂົ້າຮ່ວມເນາະ ຕ້ອງໄດ້ສະໝັກຜ່ານລິງ ຫຼືວ່າລະຫັດເຊີນຂ້ອຍເທົ່ານັ້ນເນາະ. ຖ້າວ່າຂ້ອຍກວດສອບເຫັນ ຂ້ອຍກໍຈະເພີ່ມເຂົ້າກຸ່ມເນາະ. ກໍຍິນດີໃຫ້ຄຳປຶກສາເນາະ ເຂົ້າມາເທຣດເນາະ ເຂົ້າມາສຶກສານຳກັນ. ຂ້ອຍເອງກໍຍັງບໍ່ທັນໄດ້ເກັ່ງເນາະ ມີມື້ໄດ້ມື້ເສຍຄືກັນທຸກຄົນເນາະ. ໂອເຄ ສຳລັບຄລິບນີ້ທຸກຄົນເນາະ ກໍຢ່າລືມກົດໄລ ກົດແຊ ກົດຕິດຕາມ ທຸກຄົນເນາະ ກົດ Subscribe ໃຫ້ແດ່ເນາະ ເພື່ອທີ່ຈະບໍ່ພາດຄວາມຮູ້ດີໆເນາະ ເທັກນິກດີໆໃນຕໍ່ໄປທຸກຄົນເນາະ. ໂອເຄ ສຳລັບຄລິບນີ້ຂອບໃຈທຸກຄົນທີ່ວ່າໄດ້ຮັບຊົມເນາະ. ບາຍບາຍທຸກຄົນ.